ທາງວາລະກະນີ້ແຫຼະ ຊິຕວດສອບເບິ່ງ ພີ່ນ້ອງເພິ່ນກະພາກັນເຮັດ. ອໍ ແລ້ວແຫຼະເນາະ. ເຮັດຫຍັງອັນນີ້ຮະ? ເກັບອັນນີ້ ເສດອັນນີ້ ເສດຫີນ ເສດດິນບລັອກ. ໂດຍ ສະບາຍດີເນາະ. ໂອ້ ເພິ່ນສາບໃຫ້ຮຽບຮ້ອຍແລ້ວເນາະ. ໂດຍ ນີ້ພີ່ນ້ອງເອີຍ ຍັງບໍ່ແລ້ວເນາະ. ແມ່ນ ຍັງບໍ່ແລ້ວບໍ່? ໂດຍ ຍັງບໍ່ແລ້ວ ບໍ່ພໍນັ້ນ ປູນ ຍັງຈັກສອບປູນ? ສາມສອບ. ດຽວວາລະຊິມອບເງິນໃຫ້ເດີ. ໂດຍ ອັນໃນເງິນໃນສ່ວນທີ່ເຫຼືອເດີ. ໂດຍ ໃຫ້ໄປຊື້ປູນ ເອົາເຮັດໃຫ້ມັນແລ້ວເລີຍເນາະ. ໂດຍ ເປັນຈັ່ງໃດລະ ລູກເຕົ້າໄດ້ໄປທາງໃດເບິດແຫຼະ? ໄປຫາດຳນານຳເອື້ອຍນ້ອງ ຫາຮັບຈ້າງ. ໂອ້ ໄປຮັບຈ້າງດຳນາລະບໍ່ທາງນະ? ແມ່ນ ດຳນາ. ໂອ້ ຮູ້ຈັກຄວາມອີ່ຫຼີເນາະ. ໂດຍ ຢູ່ບ້ານໃດເພິ່ນໄປດຳຫະ? ໂອ້ ຢູ່ບ້ານກະລຶມ. ວ່າກະລຶມເນາະ. ແມ່ນ ໄປຊ່ອຍເອື້ອຍນ້ອງກໍໃຫ້ເຂົ້າມາ. ໂອ້ ດີແຫຼະເນາະ ເຫຼືອແຕ່ເຈົ້າບາດນີ້ເນາະ. ໂດຍ ເຫຼືອແຕ່ຂ້ອຍກັບລູກໂຕນີ້. ດີໆໆໆ ໂອ້ ດີໆໆ ພີ່ນ້ອງເອີຍ. ເອື້ອຍນ້ອງເຂົາຕັກໃຫ້ເຂົ້າກິນ. ເພິ່ນໄປຊ່ອຍເຂົ້າເຂົາເນາະ. ແມ່ນ ຊ່ອຍເອື້ອຍນ້ອງ ພີ່ນ້ອງເອີຍ. ໂດຍ ເອົາ ດີມົກດີໃຈນຳລູກ. ມື້ນີ້ກໍເຂົ້າມາອັບເດດເດີ. ໂດຍ ມາຢ້ຽມມາຢາມ ຂ້ອຍກໍຊື້ໄຂ່ມາ ໂດຍ ໃຫ້ເຈົ້າເດີ. ໂດຍ ແມ່ຕູ້ USA ເດີ ເພິ່ນບອກໃຫ້ ໂດຍ ຊື້ມາຝາກຄອບຄົວຊຸມເຈົ້າ. ເອົາ ຂອບໃຈຫຼາຍໆເດີ ແມ່ຕູ້ເອີຍ ຂໍໃຫ້ລ່ຳໃຫ້ລວຍ ໃຫ້ເຊົາໄວໆເດີ ເປັນໄຂ້ທີ່ເຈັບປ່ວຍໃຫ້ຫາຍ. ສາທຸເນາະ. ໃຫ້ຢູ່ດີມີແຮງ ໃຫ້ອາຍຸຍືນຂວັນຍືນ ໃຫ້ແຂງແຮງເດີ ສາທຸ. ສາທຸແລ້ວ. ໃຫ້ໄດ້ເງິນໄດ້ທອງມາກກວ່ານີ້ເດີ ສາທຸ. ໃຫ້ຖືກລາງວັນທີໜຶ່ງ ສາທຸ. ເປັນຂອງແມ່ຕູ້ ແມ່ນແຫຼະ. ໂດຍ ເພິ່ນກໍເປັນຫ່ວງພີ່ນ້ອງເອີຍ ຂະໜາດເພິ່ນຢູ່ໃນໂຮງໝໍໄດ໋ຫະ ເພິ່ນບໍ່ສະບາຍ ເພິ່ນກໍຍັງຄອຍເປັນຫ່ວງ. ໃຫ້ເຊົາໄວໆ. ສາບແລ້ວພີ່ນ້ອງເອີຍນີ້. ສາວບົວສີເພິ່ນກະຕົ້ມນ້ຳກິນໄວ້ ເອົາໄວ້ກິນຫຼືໄວ້ໃຊ້ກໍບໍ່ຮູ້ພີ່ນ້ອງເອີຍ. ນີ້ ສະອາດ ງາມອີ່ຫຼີພີ່ນ້ອງເອີຍ ເບິ່ງນຳກັນນີ້ແຫຼະ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບໍ່ຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບໍ່ຫຼ້າຢູ່ເນາະ. ມື້ນີ້ທາງບໍ່ຫຼ້າກໍມາຕິດຕາມເບິ່ງທາງຄອບຄົວເນາະ ເອື້ອຍບົວສີພີ່ນ້ອງເອີຍເນາະ. ຫຼັງຈາກສ້າງ ເພິ່ນກະເຮັດເຮືອນແອ້ມຮຽບຮ້ອຍເບິດແລ້ວເນາະ. ທາງບໍ່ຫຼ້າກະນີ້ແຫຼະ ຊິຕວດສອບເບິ່ງ ພີ່ນ້ອງເພິ່ນກະພາກັນເຮັດ. ອໍ ແລ້ວແຫຼະເນາະ. ເຮັດຫຍັງອັນນີ້ຮະ? ເກັບອັນນີ້ ເສດອັນນີ້ ເສດຫີນ ເສດດິນບລັອກ. ໂດຍ ສະບາຍດີເນາະ. ໂອ້ ເພິ່ນສາບໃຫ້ຮຽບຮ້ອຍແລ້ວເນາະ. ໂດຍ ນີ້ພີ່ນ້ອງເອີຍ ສາບຍັງບໍ່ແລ້ວ ຍັງບໍ່ແລ້ວເນາະ. ແມ່ນ ຍັງບໍ່ແລ້ວບໍ່? ໂດຍ ຍັງບໍ່ແລ້ວ ບໍ່ພໍນັ້ນ ປູນ ຍັງຈັກສອບປູນ? ສາມສອບ. ດຽວວາລະຊິມອບເງິນໃຫ້ເດີ. ໂດຍ ອັນໃນເງິນໃນສ່ວນທີ່ເຫຼືອເດີ. ໂດຍ ໃຫ້ໄປຊື້ປູນ ເອົາເຮັດໃຫ້ມັນແລ້ວເລີຍເນາະ. ໂດຍ ເປັນຈັ່ງໃດລະ ລູກເຕົ້າໄດ້ໄປທາງໃດເບິດແຫຼະ? ໄປຫາດຳນານຳເອື້ອຍນ້ອງ ຫາຮັບຈ້າງ. ໂອ້ ໄປຮັບຈ້າງດຳນາລະບໍ່ທາງນະ? ແມ່ນ ດຳນາ. ໂອ້ ຮູ້ຈັກຄວາມອີ່ຫຼີເນາະ. ໂດຍ ຢູ່ບ້ານໃດເພິ່ນໄປດຳຫະ? ໂອ້ ຢູ່ບ້ານກະລຶມ. ວ່າກະລຶມເນາະ. ແມ່ນ ໄປຊ່ອຍເອື້ອຍນ້ອງກໍໃຫ້ເຂົ້າມາ. ໂອ້ ດີແຫຼະເນາະ ເຫຼືອແຕ່ເຈົ້າບາດນີ້ເນາະ. ໂດຍ ເຫຼືອແຕ່ຂ້ອຍກັບລູກໂຕນີ້. ດີໆໆໆ ໂອ້ ດີໆໆ ພີ່ນ້ອງເອີຍ. ເອື້ອຍນ້ອງເຂົາຕັກໃຫ້ເຂົ້າກິນ. ເພິ່ນໄປຊ່ອຍເຂົ້າເຂົາເນາະ. ແມ່ນ ຊ່ອຍເອື້ອຍນ້ອງ ພີ່ນ້ອງເອີຍ. ໂດຍ ເອົາ ດີມົກດີໃຈນຳລູກເຈົ້າຂະຫຍັນອີ່ຫຼີຫຼໍ. ໂດຍ ຮູ້ຈັກຄວາມເນາະ. ຍັງກິນຕ້ອງຫາ ໄປດຳນາເລີຍ. ແມ່ນ ໂດຍ ໂດຍ ໂດຍ. ເອົາ ມີແຕ່ວ່າ ມື້ນີ້ກໍເຂົ້າມາອັບເດດເດີ. ໂດຍ ມາຢ້ຽມມາຢາມ ຂ້ອຍກໍຊື້ໄຂ່ມາ ໂດຍ ໃຫ້ເຈົ້າເດີ. ໂດຍ ແມ່ຕູ້ USA ເດີ ເພິ່ນບອກໃຫ້ຊື້ມາຝາກຄອບຄົວຊຸມເຈົ້າ. ເອົາ ຂອບໃຈຫຼາຍໆເດີ ແມ່ຕູ້ເອີຍ. ເອີຍ ຂໍໃຫ້ລ່ຳໃຫ້ລວຍ ໃຫ້ເຊົາໄວໆເດີ ເປັນໄຂ້ທີ່ເຈັບປ່ວຍໃຫ້ຫາຍ ສາທຸເນາະ ໃຫ້ຢູ່ດີມີແຮງ ໃຫ້ອາຍຸຍືນຂວັນຍືນ ໃຫ້ແຂງແຮງເດີ ສາທຸ ສາທຸແລ້ວ ໃຫ້ໄດ້ເງິນໄດ້ທອງມາກກວ່ານີ້ເດີ ສາທຸ ໃຫ້ຖືກລາງວັນທີໜຶ່ງ ສາທຸ ເປັນຂອງແມ່ຕູ້ ແມ່ນແຫຼະ ໂດຍ ເພິ່ນກໍເປັນຫ່ວງພີ່ນ້ອງເອີຍ ຂະໜາດເພິ່ນຢູ່ໃນໂຮງໝໍໄດ໋ຫາ ເພິ່ນບໍ່ສະບາຍ ເພິ່ນກໍຍັງຄອຍເປັນຫ່ວງ ໃຫ້ເຊົາໄວໆເດີແມ່ຕູ້ເອີຍ ສາທຸ ໂດຍ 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 ມື້ນີ້ວ່າຫຼ້າກໍຊິມາຕິດຕາມເບິ່ງວ່າຊ່າງເພິ່ນເຮັດຮອດໃສເນາະ ໂດຍ ເອົາເກັບຖ້າເດີ ຂ້ອຍຊິເລາະເບິ່ງ ໂດຍ ເຮືອນກ່ອນພີ່ນ້ອງເອີຍ ນີ້ ຍັງດ້ານນີ້ເນາະ ໂດຍ ຍັງຂາດອີກສາມສອບປູນເນາະ ແມ່ນ ພີ່ນ້ອງເອີຍ ນີ້ ດ້ານນີ້ແລ້ວກໍດ້ານໃນອີກເນາະ ລາວຈະເອົາປູນໄວ້ໃຫ້ເພິ່ນ ແຕ່ວ່າເພິ່ນແອ້ມ ແປ້ນນີ້ແລ້ວລະພີ່ນ້ອງເອີຍ ນີ້ ງາມຢູ່ພີ່ນ້ອງເອີຍ ເພິ່ນເຮັດເນາະ ແຕ່ວ່າດ້ານນີ້ເພິ່ນສາບແລ້ວພີ່ນ້ອງເອີຍ ນີ້ ສາບົວສີເພິ່ນກະຕົງນ້ຳກິນໄວ້ ເອົາໄວ້ກິນຫຼືໄວ້ໃຊ້ກໍບໍ່ຮູ້ພີ່ນ້ອງເອີຍ ນີ້ ສາບ ງາມອີ່ຫຼີພີ່ນ້ອງເອີຍ ເບິ່ງນຳກັນນີ້ແຫຼະ ຊິປະມານນີ້ແຫຼະພີ່ນ້ອງເອີຍ ນີ້ ງາມໆ ພີ່ນ້ອງເອີຍ ດຽວຊິເຂົ້າເບິ່ງຂ້າງໃນອີກແດ່ ຍັງເຫຼືອດ້ານໜຶ່ງພີ່ນ້ອງເອີຍ ທາງໃນນີ້ໄດ້ໜຶ່ງດ້ານ ສອງດ້ານ ສາມດ້ານ ສີ່ດ້ານ ຍັງເຫຼືອມາໜຶ່ງ ສອງ ສາມ ສີ່ດ້ານ ຫ້າດ້ານໂຕນີ້ພີ່ນ້ອງເອີຍ ກໍຊິປະມານນີ້ແຫຼະເຫຼືອພີ່ນ້ອງເອີຍເນາະ ຖືວ່າເພິ່ນເຮັດໄປໄດ້ແບບເກືອບ 100% ແລ້ວພີ່ນ້ອງ ພີ່ນ້ອງເອີຍ ໂອ້ ເກັບອອກບາດນີ້ເນາະ ໂດຍ ເປັນໃດ ໃສ່ປະຕອກປະຕູອີ່ຫຍັງຮຽບຮ້ອຍເບິດແລ້ວ ໄຄແດ່ບໍ່ບາດນີ້? ໄຄແດ່ ດີໃຈຫຼາຍໆ ຝົນຕົກກໍບໍ່ຮົ່ວປານນີ້ເນາະ ບໍ່ ຮົ່ວແຕ່ຂ້າງໜຶ່ງຢູ່ເທິງ ໂອ້ ຮົ່ວແຕ່ສັງກະສີເນາະ ແມ່ນ ໂອ້ ສູ້ໆເດີ ໂດຍ ໄດ້ສ່ຳນີ້ກໍພີ່ນ້ອງເອີຍ ກໍດີໃຈຫຼາຍໆ ດີໃຈຫຼາຍໆ ກໍຕ້ອງຂອບບຸນຂອບຄຸນທາງອັນຜູ້ໃຫຍ່ທີ່ຊ່ອຍເຫຼືອມາ ຄືທາງເອື້ອຍລິຊາເດີ ລິຊາ ໂດຍ ຂອບໃຈຫຼາຍໆເດີເອື້ອຍລິຊາເອີຍ ຢູ່ດີມີແຮງ ໂດຍ ໂດຍ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໃຫ້ ໂດຍ ຍືນຂວັນຍືນ ລະວັງລູກເກັບກິນປູນເດີ ບໍ່ມີເອື້ອຍຢູ່ແບບນີ້ ບໍ່ມີເອື້ອຍຢູ່ເນາະ ໂດຍ ຈຳເປັນຕ້ອງອຸ້ມເຮັດວຽກນຳເນາະ ແມ່ນ ໂອ້ ພີ່ນ້ອງແນມແຫຼະ ພີ່ນ້ອງເອີຍນີ້ ດີໃຈແຫຼະ ໂອ້ ຂອບຄຸນຜູ້ໃຫຍ່ເດີ ໂດຍ ຂອບຄຸນ ນີ້ແຫຼະກໍຄືທາງອັນເດ້ ເນາະ ຄືທາງອັນເອື້ອຍລິຊາເພິ່ນເບິ່ງ ເພິ່ນກໍ ໂດຍ ສົງສານອັນນີ້ແຫຼະ ແອງນ້ອຍນີ້ແຫຼະເພິ່ນວ່າ ເນາະ ໂດຍ ອໍ ແນມກ້ອງອັນໃດພີ່ນ້ອງເອີຍ ເດ້ ຮູ້ຈັກທ້ວງເອີຍ ເພິ່ນທ້ວງກ້ອງ ຢາກຫຍອກເນາະ ຢາກຫຍອກ ຢາກຫຍອກກໍຫຍອກບໍ່ໄດ້ ແມ່ນ ທ້ວງຢູ່ໄດ໋ພີ່ນ້ອງເອີຍ ເບິ່ງ ມັນນອນສະບາຍ ພີ່ນ້ອງເອີຍ ມື້ນີ້ກິນໄຂ່ເດີ ຊື້ໄຂ່ມາໃຫ້ ໂອ້ຍ ມັກລະ ມັກເນາະ ມັກກິນລະໄຂ່ ເພິ່ນໄປຈັກມື້ແລ້ວເອື້ອຍເພິ່ນນະ? ໄປມື້ເຊົ້ານີ້ ອໍ ຫາກໍເລີ່ມດຳນາ ຝົນຕົກມື້ຄືນເນາະ ແມ່ນ ມື້ວານ ມື້ນີ້ກໍໄປ ຝົນຕົກແຮງວານນີ້ກັບມື້ຄືນເນາະ ດູດເອົາ ນ້ຳຕົກນ້ຳ ສອງມື້ແລ້ວໄປດຳນາ ສອງມື້ແລ້ວເນາະ ເຂົາໄປສອງຄົນ ໄປເບິດສອງເລີຍ ແມ່ນ ຮອດຍາມເຂົ້າ ເຂົາກໍໃຫ້ ກໍໃຫ້ ທາງຊ່າງເພິ່ນຢາກເບີກເງິນບໍ່? ຊ່າງ ເອົາໝົດກໍໄດ້ລະມັ້ງ ຮະ? ຈ່າຍໝົດແລ້ວ ບໍ່ແລ້ວ ເຮົາ ເຈົ້າບໍ່ໄດ້ວຽກບໍ່ທັນແລ້ວນີ້ ເຂົາບໍ່ໄດ້ໃຫ້ໄດ໋ ແນວນັ້ນບໍ່? ບໍ່ ຢ້ານວ່າໃຫ້ມັນກໍໄດ້ ບໍ່ກໍຕ້ອງການແຕ່ປູນນັ້ນແຫຼະ ເຮົາຊິເອົາໃຫ້ ຄືໝາຍຄວາມວ່າປູນນີ້ ເອື້ອຍບົວສີຊິອອກໄປນຳເຂົາ ຖ້າເຫັນລົດໄຖເຂົ້າໄປ ເພາະວ່າມັນຍາກໃນການລົດໄຖຂົນປູນຫັ້ນນະ ເຮົາຊິຈ່າຍກ່ອນເຄິ່ງໜຶ່ງເດີ ໃຫ້ເຈົ້າເຮັດແລ້ວຈັ່ງເອົາອີກເຄິ່ງໜຶ່ງເນາະ. ບໍ່ຍາກດອກອັນນີ້ ແຕ່ອັນນີ້ທາປູນຊື່ໆ ໂອ້ ສະນະກະ ປູນມາກະບໍ່ໄດ້ອັນນັ້ນແລ້ວ ມັນກະແລ້ວແລ້ວ ປູນມາແລ້ວເລີຍເນາະ ມື້ດຽວກະແລ້ວເນາະ ມື້ໜຶ່ງສອງມື້ ສະນະເອົາໄປຊີ້ເດີ ເຮົາຫາປູນສາມສອບ ມັນ ຖ້າຊິຈ້າງຄົນເອົາມາສົ່ງ ມັນກະແພງ ແພງຫຼາຍ ແລ້ວກໍເລີຍ ແລ້ວກໍຊັ້ນແຫຼະ ຊິເວົ້າ ຢາກໃຫ້ອັນ ບ່າວຫຼ້າເອົາເງິນນະ ຊື້ ໃຫ້ເພິ່ນໄປຊື້ເອງ. ເອີ ນີ້ໃຫ້ເພິ່ນ ພໍເຫັນແບບວ່າຄົນໄປແລ້ວກໍໃຫ້ເພິ່ນນັ່ງລົດໄຖໄປນຳຫັ້ນນະ. ເອີ ມັນຈັ່ງຊິຖືກ. ເອີ ກໍອັນນັ້ນແຫຼະ ໃຫ້ລາວໄປຊື້ເອງ. ນັ້ນແຫຼະ ເຮົາຊິມອບເງິນໃຫ້ເອງ ເຮົາບໍ່ມີລົດແກ່ເຂົ້າມານະ ກັບທາງມັນກໍຍາກແດ່ ທາງມັນລຳບາກ. ລົດໃຫຍ່ນີ້ເຂົາບໍ່ເຂົ້າມາແລ້ວ. ໂອ້ຍ ມັນສອງສອບ ມັນ ເອີ ສອງສາມສອບນີ້ເຂົາບໍ່ເຂົ້າມາແລ້ວ ມີແຕ່ວ່າອາສາທີ່ຄົນທີ່ໜ້າບ້ານໃກ້ເຮືອນຄຽງ ເຂົາຊິໄປສຸມຊີ້ນະ. ອາດຈະມີເນາະ ມີຢູ່ດອກ. ເອີ ນັ້ນແຫຼະ ຊິປະມານນັ້ນ ແຕ່ວ່າຊິຈ່າຍໃຫ້ທີ່ເຫຼືອກັນຄ້າງໄວ້ເນາະ ເພາະວ່າມັນຍັງບໍ່ແລ້ວນະ. ເອີ ເຂົາກໍຊິ ເອີ ຕົວນັ້ນກັບອັນນັ້ນເດີ ເງິນຄ່າໄມ້ເດີ. ເອີ ຄ່າໄມ້ຊິໄລ່ໃຫ້ເລີຍເດີ. ເອົາ ຊິໃຫ້ຕອນນີ້ເລີຍກໍໄດ້ເດີ. ເອົາ ໃຫ້ລຸງນັບເອົາເລີຍ. ຕົວນັ້ນ ຄັນວ່າຖ້າແລ້ວກໍໄດ້ ເປັນຫຍັງດອກ ແຕ່ວ່າ ໂດຍ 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 ມັນແລ້ວຢູ່ແລ້ວ. ເອີ ເຮົາຢາກເຮັດໃຫ້ລາວມັນແລ້ວ ຢ່າງໜ້ອຍກໍຄືວ່າມັນແລ້ວເບິດນີ້ກໍຍັງໂອເຄຢູ່ນະ. ດຽວ ມີແຕ່ລາວຖ້າແຕ່ປູນນັ້ນແຫຼະວຽກ. ເອີ ເຮົາກໍຫາລົດວ່າຊິເອົາເຂົ້າມາ ມັນບໍ່ມີໃຜຊິເອົາເຂົ້າມາເນາະ. ມັນ ແມ່ນແລ້ວ ມັນໜ້ອຍດຽວ ໃຜຊິໄປສົ່ງ. ເອີ ນັ້ນແຫຼະ ບໍ່ຄຸ້ມຄ່າແລ້ວໄປສົ່ງກໍໄດ້ ມັນຄືວ່າແຫຼະ ປູນສາມສອບເນາະ. ແມ່ນ ແມ່ນ ແມ່ນ. ເຮົາຊິຕິດຕໍ່ໄປຫາໃຫ້ເຂົາສົ່ງກໍຍາກ ຕິດຕໍ່ລົດໃຫຍ່ເນາະ. ໂດຍ ໂດຍ ໂດຍ. ເອົາ ດຽວເຮົາຊິຈ່າຍເງິນກ່ອນເດີ. ພີ່ນ້ອງ ເວລາກໍຊິເອົາເງິນໃຫ້ເພິ່ນກ່ອນເນາະ ຊິຄ້າງໄວ້ລ້ານໜຶ່ງເນາະ. ເອົາ 2 ລ້ານກ່ອນເດີ ສາສ້າງເດີ. ເອົາ ໃຫ້ເຈົ້າເບີກໄວ້ 2 ລ້ານກ່ອນ. ອັນນີ້ 2 ລ້ານ ດຽວຊິໃຫ້ຄ່າໄມ້ເດີ. ຄ່າໄມ້ນີ້ມັນເທົ່າໃດນະ? 1,360,000. ແຜ່ນລະ 80,000. ລາຄາຕະຫຼາດນະ. 1,300,000 1,300,000 ເນາະ. ອັນນີ້ລ້ານໜຶ່ງ ນັບເບິ່ງດູ ເງິນມັນກໍຍັງເຫຼືອເທົ່ານີ້ແຫຼະ ກໍພໍດີກັບປູນເລີຍແຫຼະນີ້. ໃຫ້ເພິ່ນໄປຊື້ປູນເລີຍແຫຼະນີ້ນະເບິ່ງ. ເກືອບບໍ່ພໍປູນນີ້ຊ້ຳດອກນີ້ເບິ່ງ. ອ້າວ ນີ້ ນີ້ 300,000 ເດີ. ເອີ 360,000 60,000. ອ້າວ ນີ້ ເບິ່ງນຳກັນນີ້ແຫຼະພີ່ນ້ອງເອີຍນີ້. ອ້າວ ຄົບເນາະ. ເຮົາໄວ້ຈ່າຍທີຫຼັງເດີຊະເດີ. ເອີ ໂອ້ ເຮົາຕົກໃຈ ເຮົາຄິດວ່າເງິນບໍ່ພໍຄ່າສ້າງ. ກວດເບິ່ງເງິນ ໃຫ້ 2 ລ້ານກໍ 3 ລ້ານ. ເຈົ້າລະຈັບໄປກໍຕົກໃຈເລີຍ. ເອົາ ພີ່ນ້ອງເອີຍ ຕົກໃຈ ເຮົາຄິດວ່າເງິນຊິບໍ່ພໍຄ່າສ້າງນີ້. ເອົາ ສະແດງວ່າເດີ ບາດນີ້ເດີ ຊິໃຫ້ອັນນັ້ນເດີ ເອົາວ່າຊີ້ເດີນີ້ ປູນສາມສອບເນາະ ເຮົາຊິໄລ່ໃຫ້ເຈົ້າເດີ. ສອບໜຶ່ງມັນ 110,000 ເນາະ. 110,000 ອັນສາມສອບ ອັນນີ້ ນີ້ ກະທິງແດງ ເອົາກະທິງອັນນັ້ນ ນີ້ 30 ເດີ ສອບລະແສນ. ນີ້ໆ ເຮົາໄລ່ໄປນີ້ 30 ບາດນີ້ເງິນຍັງເຫຼືອນີ້ເດີນີ້ 150,000 ນີ້ເຮົາຊິມອບໃຫ້ເຈົ້າເລີຍເບິດ ແລ້ວເຮົາຊິເກັບໄວ້ແຕ່ຄ່າສ້າງລ້ານໜຶ່ງ. ເພິ່ນແລ້ວເບິດແລ້ວເຮົາຈະຊິມາຈ່າຍເດີ. ຄືໝາຍຄວາມວ່າເງິນຂອງອັນຜູ້ໃຫຍ່ທີ່ວ່າເພິ່ນຝາກມານີ້ ເຮົາບໍ່ໄດ້ເອົາໄປໃຊ້ຫຍັງເດີ. ເຮົາໃຊ້ອັນເຮັດເຮືອນເຮັດຊານໃຫ້ເຈົ້າເບິດເລີຍເດີ. ບາດນີ້ຍັງເຫຼືອອັນນ່າ 150,000 ກ້ອນສຸດທ້າຍ ເຮົາມອບໃຫ້ເຈົ້າໄປເລີຍ ເທິງປູນເທິງອັນນັ້ນຢູ່ໃນນີ້ເບິດເລີຍເດີ. ເອົາ ປູນສາມສອບ. ເອົາ ເຈົ້າ ໂອເຄເດີ. ອັນນີ້ເງິນເອື້ອຍລິຊາເດີ. ອັນນີ້ເສຍໄວ້ ອັນນ່າ ເປັນຄ່າປະກັນໃຫ້ຊ່າງມາເຮັດໃໝ່ອີກເນາະ. ກໍຖືວ່າເງິນເນາະ ເອື້ອຍລິຊາເດີ ກໍເຮັດ ກໍໃຫ້ເຈົ້າເນາະ ເບິດແລ້ວເດີ. ງົບປະມານນີ້ກໍ ເພິ່ນກໍເຮັດເຮືອນເຮັດຊານອີ່ຫຍັງໃຫ້ເຈົ້າເບິດເລີຍເດີ. ເປັນເງິນເພິ່ນເດີ ທີ່ຊ່ວຍເຫຼືອເຈົ້າທີ່ຜ່ານມາຈົນຮອດມື້ນີ້ເນາະ. ຖືວ່າເປັນ ຍັງເຫຼືອກ້ອນສຸດທ້າຍ ຊິເອົາໄວ້ໃຫ້ຊ່າງ ໃຫ້ເພິ່ນຈົບພາລະກິດນີ້ເນາະ. ມູນລະຊິເອົາໄວ້ໃຫ້ເພິ່ນເດີ. ຖືວ່າເບິດແຫຼະເນາະ. ອົດເອົາກ່ອນເດີ. ໃນຊ່ວງຂອງອັນເຮືອນຟົງເຮືອນໄຟກະດັງຢູ່ເນາະ ກະຫານ່ະປົກເອົາເດີ. ເນາະ ຝາແຖບນີ້ເອົາໄປເກັບ ເອົາໄປຝາກໄວ້ໃນເຮືອນເຂົາກໍໄດ້ເດີ. ຂ້ອຍຝາກແລ້ວຢູ່ແຕ່ຫ້ອງ. ວ່າແລ້ວອັນ ຖ້າມື້ໜ້າມື້ໃນກໍມາແອ້ມເຮືອນຄົວເນາະ. ແມ່ນ. ເອີ ມັນກະເຮືອນນະມັນມີແຫຼະ ເຮົາບໍ່ຕ້ອງອັນນັ້ນເດີ ເຮົາບໍ່ຕ້ອງ ໄປຫາໃໝ່ປະ. ເຮົາບໍ່ຕ້ອງເອົາໄປຖິ້ມ ເຮົາບໍ່ຕ້ອງອັນນັ້ນເດີ. ເຮົາຍັງຊິເອົາໄວ້ໃຊ້ງານຕໍ່ເນາະ. ແມ່ນ. ເພາະວ່າມັນໄດ້ມາແລ້ວເດີ. ນັ້ນແຫຼະ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເດີ ທາງເອື້ອຍລິຊາເນາະ. ລິຊາເອີຍ ອັນນີ້ກໍໄປຊື້ປູນ. ໂດຍ. ໃຈຫຼາຍໆ ໃຫ້ຢູ່ດີມີແຮງ ໃຫ້ມີຄວາມສຸກຄວາມຈະເລີນເດີ. ສາທຸ. ອາຍຸຍືນຂວັນຍືນ ຊ່ວຍເຫຼືອຈົນແລ້ວເຮືອນ ໃຫ້ເຈົ້າໝັ້ນເຈົ້າຍືນ ສາທຸ. ສາທຸ ສາທຸ ໝັ້ນຍືນເນາະ. ໂດຍ. ເອົາ ເຮົາກໍດີມົກດີໃຈນຳ. ໂດຍ. ຈັ່ງໃດກໍຂໍໃຫ້ເຈົ້າ ໂດຍ ສູ້ຕໍ່ໄປເດີ ເຮົາລາກໍເໝືອນກັນ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ຖືກຫວຍ ໃຫ້ຖືກລາງວັນທີໜຶ່ງ ສາທຸ ສາທຸເນາະ ສາທຸເນາະ ສູ້ໆເດີ ໂດຍ ຂອບໃຈເດີ ອັນພໍ່ຊ່າງເດີ ຂອບໃຈຫຼາຍ ເຈົ້າກໍເຮັດງາມສຸດຍອດເລີຍ ບໍ່ຕິ ບໍ່ຕິເດີ ລາວເຮັດງາມອີ່ຫຼີ ເຈົ້າເຮັດງາມອີ່ຫຼີ ຊື່ນຊົມເນາະ ໂດຍ ທີ່ວ່າ ທີ່ຈິງເຮົາກໍຢາກໃຫ້ເຈົ້າເບິດຫັ້ນແຫຼະເນາະ ຢ້ານມັນມີບັນຫາພາຍພາກໜ້ານະ ເຮົາກໍເລີຍຕ້ອງໃຫ້ພໍປູນຫຍັງມາ ເຈົ້າ ອັນນ່າ ໄປບໍ່ມາເຮັດນີ້ ມັນກະນີ້ແຫຼະ ເຮົາກໍສົງສານເພິ່ນນີ້ແຫຼະ ຊິວ່າຈັ່ງໃດເນາະ ກໍມີແຕ່ວ່າ ບໍ່ໃຫ້ມີບັນຫາເນາະ ຢ່າຊິເກັບໄວ້ ແລ້ວຈັ່ງເອົາ ບອກວ່າໂຕນີ້ບໍ່ໃຫ້ມີບັນຫາດອກ ກໍຄົນບ້ານເອງກັນ ນັ້ນແຫຼະ ນີ້ແຫຼະເຈົ້າ ຜູ້ອື່ນຜູ້ໄກອີກ ຢ່າຕີພີ່ນ້ອງກັນອີກ ຜິດນີ້ນະ ກັບລາວນີ້ບໍ? ກໍມີສຳບ້ານນັ້ນລະຄຸມດຽວແຕ່ກີ້ຫັ້ນນະ ຄືພໍ່ເຂົານີ້ກໍຄຸມດຽວເອື້ອຍນ້ອງກັນແຫຼະ ເຮັດວຽກເຮັດງານອີ່ສັງກະບໍ່ໄດ້ປະຖິ້ມກັນໄດ໋ນີ້ໄດ໋ ໂອ້ ຄຸມດຽວກັນ ດີແລ້ວຊະ ກັນມາ ໄປຍ້າຍບ້ານໃໝ່ນີ້ຢູ່ຫ່າງກັນ ຂ້າຄວາຍ ບໍ່ໄດ້ຢູ່ເປັນກຸ່ມ ບໍ່ແມ່ນວ່ານັ້ນໄດ໋ນີ້ ກຸ່ມທີ່ຂ້ອຍແຫຼະນີ້ ກຸ່ມພັກພວກທີ່ຂ້ອຍແຫຼະ ແຕ່ຢູ່ບ້ານເກົ່າແຕ່ກີ້ກໍໄດ້ ໂດຍ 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 ໂອ້ຍ ຢູ່ນຳກັນ ດີ ມີຫຍັງ ມີຫຍັງ ຈະເປັນອື່ນໃດກໍຢູ່ນຳກັນ ບໍ່ໄດ້ປະບໍ່ໄດ້ຖິ້ມກັນ ການຮັກແພງແຕ່ປູ່ຍ່າສຳວ່ານະ ໂດຍ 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 ເນາະ ເອົ້າ ຈັ່ງໃດກໍມອບໝາຍໃຫ້ເຈົ້າເຮັດຕໍ່ໄປເນາະ ໄດ້ ບໍ່ເປັນຫຍັງແລ້ວ ໂອເຄ ໂອເຄ ພີ່ນ້ອງເອີຍ ສ່ຳວ່າ 80 ເປີເຊັນ 85 ເປີເຊັນ ຢ່າກາຍແລ້ວ ອັນນີ້ມັນ 90 ເປີເຊັນແລ້ວ 90 ເປີເຊັນແລ້ວ ມັນ 100 ແລ້ວ ເຮືອນຫຼັງນີ້ຫາ ຄືວ່າຮຽບຮ້ອຍແລ້ວ ແຕ່ວ່ານີ້ກໍຄັນວ່າເຮັດຊ້າກໍສອງມື້ກໍແລ້ວນີ້ ແມ່ນ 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 90 ປາຍແປນ ອໍ ແປະ ນີ້ກໍໄມ້ບໍ່ໄດ້ບອກ ອັນນີ້ກໍປາດໃສ່ເພີ່ມໄດ້ໄມ້ ໄມ້ແປນ ຊ່ອຍກັນນັ້ນແຫຼະ ຈະປິດ ແມ່ນ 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 ເນາະ ເອົ້າ ກໍຖືວ່າງາມສ່ຳນີ້ແຫຼະເນາະ ວ່າຊັ້ນແຫຼະ ວ່າເອົາໝົດຄວາມສາມາດແຫຼະ ແມ່ນ ແມ່ນ ທີ່ຮຽນມາ ຍົກຕົວຢ່າງ ຊ່າງບ້ານນອກເນາະ ຊ່າງບ້ານນອກກໍໄດ້ສ່ຳນີ້ແຫຼະ ຫາລາຄາກະໂອເຄຢູ່ເນາະ ເຮົາກໍ ເພິ່ນກໍໃຫ້ຕໍ່ລອງກັນໄດ້ຢູ່ພີ່ນ້ອງເອີຍ ເຮົາເຮັດກໍງາມ ຄົນໄປຕາມທາງງາມ ງາມ ງາມ ເຂົາວ່າເຮືອນຫຼັງນີ້ນະ ເຂົາສະອອນຢູ່ໃດ ເຂົາສະອອນຢູ່ນະ ໂອ້ຍ ເຂົາຄົນໄປນີ້ ໂອ້ຍ ຄື ເຂົາວ່າແຕ່ງງາມເຮືອນນີ້ເນາະ ແຕ່ກ່ອນບໍ່ງາມ ດຽວນີ້ງາມຂະໜາດ ເຂົາສະອອນເລີຍນະ ໄປຕະຫຼາດໄປຈຸດຊຸມພອນ ພວກນ້ອງໆນີ້ເຂົາຊົມ ບໍ່ ແມ່ນ ງາມເນາະ ເຂົາວ່າຕິ ເຂົາໄປຕາມທາງງາມ ຄັກແທ້ວ່າ ເປັນຕ້ອງຄົນແອມ ຄົນຕົກແຕ່ງ ແມ່ນນະ ເປັນຕ້ອງຄົນແຕ່ງ ຄືລາວໄດ້ແຕ່ງເຮືອນງາມອີ່ຫຼີ ຍອມຮັບວ່າງາມເນາະ ດຽວຊິຖ່າຍໃຫ້ເບິ່ງອີກເດີ ມີນະ ມີສີເດີ ທາໃຫ້ງາມເລີຍ ແມ່ນຢູ່ ຖ້າມີສີ ສີຮອບແອວນີ້ທາ ໃສ່ຊຸດສີ ດຽວຊິຖ່າຍໃຫ້ອັນທຸກຄົນໄດ້ເບິ່ງອີກເນາະ ມຸມອັນນ່າເຮືອນນີ້ ທາງວາລາກໍວ່າໂອເຄງາມເລີຍ ເຈົ້າວ່າເດ້ ສຸດຍອດເລີຍ ຂ້ອຍກໍວ່າງາມ ອໍ ຖືກໃຈ ຖືກໃຈເລີຍເນາະ ອໍ ເຂົາເຮັດງາມ ເຂົາເຮັດງາມອີ່ຫຼີ ແມ່ນ ເຂົາແອມເຮືອນນ້ອງສາວຂ້ອຍຍັງບໍ່ງາມ ເຮືອນຫຼັງນັ້ນບໍ່ງາມ ບໍ່ງາມ ເຂົາແອມ ອັນນີ້ເຂົາເຮັດເປັນຕາມມືເຂົາຕົກແຕ່ງງາມ ແມ່ນ ມັນເປັນຕາມ ຄືເຮົາເວົ້າແຫຼະ ມັນເປັນຕາມໂຊນທີ່ເຮົາເລືອກໃສ່ປ່ອງອ້ຽມ ແມ່ນ ເຮົາຖ້າໃສ່ຫຼາຍກໍບໍ່ເປັນເຮືອນງາມໃດ ປ່ອງອ້ຽມນີ້ກໍໄດ້ ແມ່ນ ເຮົາເລືອກໃສ່ ເໝາະແລ້ວນີ້ນະ ປ່ອງອ້ຽມກໍເໝາະແລ້ວ ບ້ານກໍເໝາະແລ້ວ ມັນສົມກັບອັນຫຼັງຄາເຮືອນນີ້ນະ ງາມຢູ່ໃດ໋ພີ່ນ້ອງເອີຍ ງາມແຮງອີ່ຫຼີແຫຼະ ວາລາວ່າ ຂ້ອຍກໍຊົມຢູ່ເພິ່ນ ຊົມຕົວເອງແຫຼະ ຕົວເອງເຮັດ ແມ່ນ ໂດຍ ໂດຍ ຄັກໆເນາະ ພໍຢູ່ແລ້ວພີ່ນ້ອງເອີຍ ສ່ຳນີ້ ທາງເອື້ອຍບົວສີກໍໄດ້ແລ້ວພີ່ນ້ອງເອີຍ ໄດ້ສ່ຳນີ້ກໍໄດ້ ຍ້ອນຜູ້ໃຫຍ່ໃຈດີຊ່ອຍທຸກໆທ່ານພີ່ນ້ອງເອີຍ ກໍໜັກໆສຸດກໍຄືທາງເອື້ອຍລິຊາແຫຼະພີ່ນ້ອງເອີຍ ທີ່ເພິ່ນເນາະ ຊ່ອຍມາຕະຫຼອດຈົນໄດ້ເຮືອນໄດ້ຊານເນາະ ທາງວາລາກໍດີມົກດີໃຈ ໄດ້ເຮັດພາລະກິດລຸລ່ວງໃຫ້ເພິ່ນແຫຼະເນາະ ທາງຜູ້ໃຫຍ່ກໍ ທາງອັນເອື້ອຍລິຊາກໍຂອບບຸນຂອບຄຸນເດີເອື້ອຍເນາະ ໃຫ້ເພິ່ນຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ໃນຄອບໃນຄົວກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ປາສະຈາກໂລກໄພໄຂ້ເຈັບ ມີແຕ່ອັນນ່າ ບຸນຮັກສາເທວະດາຄຸ້ມຄອງໝູ່ເຈົ້າເດີ ທາງເອື້ອຍກໍໄດ້ເນາະ ເອື້ອຍລິຊາເນາະ ໂອ້ ຄັກໆໆ ເອົ້າ ທາງຊ່າງກໍບໍ່ມີ ທາງວາລາກໍມື້ໜ້າຊິມາໄດ້ມາມອບໃໝ່ ເອົ້າ ເອົ້າ ຢູ່ດີມີແຮງ ເອົ້າ ໂຊກດີ ໂຊກດີ ເອົ້າ ສະບາຍດີພີ່ນ້ອງເອີຍ ວາລາກໍຊິເບິ່ງໜ້ອຍໜຶ່ງກ່ອນພີ່ນ້ອງເອີຍ ຂ້າງນອກກໍຊິໄດ້ກັບຄືກັນແລ້ວລະ ນີ້ງາມອີ່ຫຼີພີ່ນ້ອງເອີຍ ເບິ່ງນະ ປາໂທ້ ນີ້ເນາະ ງາມອີ່ຫຼີເນາະ ມັນໄດ້ສາກມັນເນາະ ມັນໄດ້ສາກ ມັນໄດ້ ໄດ້ສາກໄດ້ຊົງມັນພີ່ນ້ອງເອີຍ ນີ້ ງາມ ນີ້ ຄັກອີ່ຫຼີພີ່ນ້ອງເອີຍ ນີ້ເນາະ ນີ້ແຫຼະພີ່ນ້ອງເອີຍ ຖ້າຜູ້ໃຫຍ່ເພິ່ນບໍ່ຊ່ອຍ ທາງເອື້ອຍບົວສີນີ້ເນາະ ກໍບໍ່ໄດ້ມາຂະໜາດນີ້ເນາະພີ່ນ້ອງເອີຍ. ຕ້ອງຂອບບຸນຂອບຄຸນນັ້ນ ເອື້ອຍລີຊາ ແມ່ຕູ້ USA ແມ່ທ່ອນແກ້ວ ແລ້ວກະທາງເອື້ອຍດວງຕາວັນຊື້ຜ້າແຖບໃຫ້ເນາະ ແລ້ວກະ ນີ້ແຫຼະ ຫຼັກໆສຸດກະເອື້ອຍລີຊາແຫຼະ ຊື້ດິນຊື້ເຮືອນຫຍັງໃຫ້ເນາະພີ່ນ້ອງນີ້ ກະຊິປະມານນີ້ເນາະ. ເຂົ້າໄຟຟ້າກະຖືທາງແມ່ຕູ້ເນາະ ແມ່ຕູ້ USA ພີ່ນ້ອງເອີຍ. ນີ້ແຫຼະ ຖືວ່າງາມ ຈັບໃຈເລີຍພີ່ນ້ອງເອີຍ ເຮືອນຫຼັງນີ້. ຊາວບ້ານຜ່ານໄປຜ່ານມາເພິ່ນວ່າ ໂອ້ ໄດ້ເຮືອນງາມເພິ່ນວ່າ ຊົມອັນທາງເອື້ອຍບົວສີນະ ນີ້ ງາມອີ່ຫຼີ ເຮັດຕອກປອກ ນີ້ພີ່ນ້ອງເອີຍ ນີ້. ນີ້ພີ່ນ້ອງເອີຍ ນີ້ເນາະ ນີ້ພີ່ນ້ອງເອີຍ. ວ່າຈັ່ງໃດຕໍ່? ໃຫ້ເພິ່ນອະນາໄມ ຖືຄືແລ້ວ. ໂອ້ ໃຫ້ເພິ່ນອະນາໄມ ຂັດໂຕນີ້ ເອີ ອະນາໄມເດີ. ແນມໜ້າຢູ່ເອີຍເນາະ. ເອົ້າ ຫົວເສີຍ ຫົວເອະ ນີ້ພີ່ນ້ອງເອີຍ. ເອົ້າ ຂອບໃຈເດີ ເຮັດໄດ້ດີຫຼາຍ ຍອມຮັບເລີຍ. ເອົ້າ ສີມືສຸດຍອດ ຊັ້ນຢ້ຽມ. ບໍ່ປະກັນ ບໍ່ປະກັນ. ເອີ ໂອເຄ. ອ່ະ ພີ່ນ້ອງເອີຍ ພີ່ນ້ອງເອີຍ ນີ້ ປາໂທ້ ສຸດຍອດ ສຸດຍອດ ນີ້ເນາະ. ສົມກັບເພິ່ນ ອັນນ່າ ພີ່ນ້ອງເອີຍ ເພິ່ນຊ່ອຍເນາະ. ຄືວ່ານີ້ ສວນຜັກເພິ່ນກະ ໝາກຖົ່ວໝາກແຕງເລີ່ມໄດ້ກິນເບິດແລ້ວພີ່ນ້ອງເອີຍ. ໝາກແຕງຈິງນີ້ກໍໝາກບັກໃຫຍ່ບັກໃຫຍ່ພີ່ນ້ອງ. ເພິ່ນເກັບຂາຍ ເພິ່ນເກັບຂາຍຜັກມື້ວານນີ້ໄດ້ແສນກວ່າເນາະພີ່ນ້ອງ ແສນກວ່າກີບ ໄດ້ໝາກພິກແປ້ງນົວເນາະ. ຖືວ່າສຸດຍອດຄອບຄົວນີ້ເນາະ ເວລາຊ່ອຍໄປກໍບໍ່ຜິດຫວັງເນາະ ແລ້ວກໍຜູ້ໃຫຍ່ເພິ່ນຊ່ອຍກໍບໍ່ຜິດຫວັງພີ່ນ້ອງເອີຍເນາະ. ນີ້ເຮືອນຊານເພິ່ນນີ້ກໍງາມຢູ່ ສຸດຍອດແຮງພີ່ນ້ອງເອີຍ. ດີໃຈນຳເພິ່ນ ຕື່ນເຕັ້ນ. ເວລາບໍ່ໄດ້ເຂົ້າມາ 3-4 ມື້ພີ່ນ້ອງເອີຍ ພາຍຸເຂົ້າ ຝົນຕົກ ທາງນີ້ເປື້ອນເປື້ອນເນາະພີ່ນ້ອງ. ເພື່ອຈະມາຮອດນີ້ໄດ້ເປັນຊົ່ວໂມງພີ່ນ້ອງເອີຍ. ເບິ່ງແລ້ວກໍເບິ່ງອີກພີ່ນ້ອງເອີຍ ມາດຊົງມັນງາມເນາະ. ພີ່ນ້ອງ ຖືວ່າໂອເຄໄດ໋ນີ້ ນີ້. ເອົາ ໂອເຄພີ່ນ້ອງເອີຍ ເວລາກໍຊິໄດ້ຂໍຕົວກ່ອນ ຄລິບນີ້ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ພົບພໍ້ກັນໃໝ່ອີກຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.